ໃນວັນທີ 17 ຕຸລາ 2025 ກະຊວງການເງິນໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດປະຈຳ 9 ເດືອນຕົ້ນປີ ແລະ ທິດທາງແຜນການ 3 ເດືອນທ້າຍປີ 2025 ຂອງຂະແໜງການເງິນທົ່ວປະເທດ ຜ່ານລະບົບແບບເຊິ່ງໜ້າ ແລະ ລະບົບອອນລາຍ ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ມີຫ້ອງການບັນດາກົມ, ສູນສະຖິຕິແຫ່ງຊາດ, ຫ້ອງການຄະນະກຳມາທິການຮ່ວມມືລາວ-ຈີນ, ຫ້ອງການຄະນະກຳມາທິການຮ່ວມມືລາວ-ຫວຽດ, ພະແນກການເງິນແຂວງ, ນະຄອນຫຼວງ ແລະ ສາມຂະແໜງສາຍຕັ້ງເຂົ້າຮ່ວມ. ໃນກອງປະຊຸມ, ທ່ານ ອຸລາ ສົມຈັນມະວົງ ຮອງຫົວໜ້າກົມແຜນການ ໄດ້ລາຍງານໃຫ້ຮູ້ວ່າ ໃນໄລຍະ 9 ເດືອນປີ 2025 ລັດຖະບານໄດ້ສຸມໃສ່ຈັດຕັ້ງປະຕິບັດມະຕິຂອງສະພາແຫ່ງຊາດ ສະບັບເລກທີ 153/ສພສ, 154/ສພສ, 169/ສພສ, ບັນດາວຽກຈຸດສຸມຂອງວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ບັນຫາເຄັ່ງຮ້ອນຕິດພັນກັບມະຕິ 04/ກມສພ ຊຶ່ງມີຜົນສຳເລັດທີ່ພົ້ນເດັ່ນໃນຫຼາຍດ້ານ ຄື ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ, ມີຄຸນນະພາບ, ໝັ້ນທ່ຽງ ແລະ ຍືນຍົງ, ລວມຍອດຜະລິດຕະພັນພາຍໃນ GDP ໄຕມາດ 1 ຂະຫຍາຍຕົວ 4.5%, ໄຕມາດ 2 ຂະຫຍາຍຕົວ 4.5% ແລະ ໄຕມາດ 3 ຄາດວ່າຈະຂະຫຍາຍຕົວ 4.3%, ລວມຍອດຜະລິດຕະພັນພາຍໃນສະເລ່ຍ 9 ເດືອນ ຢູ່ໃນລະດັບ 4.3%, ໃນນີ້ປະກອບມີ ຂະແໜງກະສິກຳຂະຫຍາຍຕົວ 3.5%, ຂະແໜງອຸດສາຫະກຳຂະຫຍາຍຕົວ 4.3%, ຂະແໜງບໍລິການຂະຫຍາຍຕົວ 4.6% ແລະ ພາສີອາກອນຜະລິດຕະພັນສຸດທິຂະຫຍາຍຕົວ 4.3%, ຊຶ່ງປັດໄຈຕົ້ນຕໍທີ່ຊຸກຍູ້ການເຕີບໂຕແມ່ນການທ່ອງທ່ຽວ, ການຜະລິດຂະແໜງໄຟຟ້າ ແລະ ບໍ່ແຮ່ ແລະ ການກໍ່ສ້າງໂຄງລ່າງພື້ນຖານ, ອຸດສາຫະກຳປຸງແຕ່ງ ແລະ ການຂົນສົ່ງ. ສຳລັບທິດທາງໃນໄລຍະ 3 ເດືອນທ້າຍປີ 2025 ບັນດາຂະແໜງການ ແລະ ທ້ອງຖິ່ນ ແມ່ນສືບຕໍ່ສຸມໃສ່ປະຕິບັດຄາດໝາຍ ແລະ ວຽກງານບຸລິມະສິດຕາມທີ່ໄດ້ກຳນົດໄວ້ໃນແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2025. ມະຕິຂອງສະພາແຫ່ງຊາດ ສະບັບເລກທີ 153/ສພສ, ເລກທີ 154/ສພສ, ເລກທີ 169/ສພສ, ວຽກງານຈຸດສຸມຂອງວາລະແຫ່ງຊາດ, ການແກ້ໄຂບັນຫາເຄັ່ງຮ້ອນ ໃຫ້ໄດ້ຮັບໝາກຜົນ. ນອກນີ້, ກອງປະຊຸມຍັງໄດ້ຮັບຟັງການສະຫຼຸບລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດຂອງຂະແໜງການເງິນທົ່ວປະເທດ, ນະຄອນຫຼວງ ແລະ ບັນດາກົມ. ພ້ອມນີ້, ທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ໄດ້ມີຄຳເຫັນຕໍ່ກອງປະຊຸມວ່າ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ດ້ານຕົວເລກມະຫາພາກ, ບັນດາຕົວຊີ້ວັດເປົ້າໝາຍທີ່ຄາດຄະເນບໍ່ໄດ້ຕາມແຜນການ ຈະມີມາດຕະການ ແລະ ກົນໄກຄືແນວໃດ ເພື່ອໃຫ້ບັນລຸໄດ້ຕາມແຜນການລວມ ທັງແຜນໄລຍະສັ້ນ, ໄລຍະກາງ, ໄລຍະຍາວ ແລະ ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ເພື່ອເປັນແນວທາງໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ງົບປະມານແຫ່ງລັດ ໃຫ້ໄດ້ຮັບຜົນສຳເລັດຕາມແຜນການທີ່ວາງໄວ້.